ສາທຸ ຈະເລີນພອນສັດທາຕົນຍາດໂຍມ. ນີ້ສະຖານທີ່ທາງພິທີການ ສະຖານທີ່ເພິ່ນກຳລັງປະດັບປະດາຕົກແຕ່ງເອຍ່ອງຫໍພະເມມ ກ່ອນທີ່ຈະລະລາຍທາດຂັນ ຫຼືຖວາຍພະເພີງສົບ ຫຼືວ່າສະລີລະສັງຂານຂອງພະເດດພະຄຸນພະອາຈານໃຫຍ່ ມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພະອົງທີ 6 ຢູ່ທີ່ເດີ່ນສະໜາມຫຼວງ ຫຼືວ່າຕໍ່ໜ້າເຈົ້າຮູບປັ້ນເຈົ້າໄຊເສດຖາ ທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສັດທາຍາດໂຍມເຮົາ ຝາກກົດໄລກົດແຊ ເພື່ອຈະເລີນພອນຍາດໂຍມໄດ້ມາຮ່ວມນ້ອມສົ່ງດວງຈິດວິນຍານ ທ່ານໃຫຍ່ ບຸນມາ ສິມມະພົມ ຂອງເຮົາ ຄັ້ງສຸດທ້າຍ. ຝາກກົດໄລກົດແຊໃຫ້ເຮົາ ໃຫ້ໝູ່ຄູ່ຍາດຕິພີ່ນ້ອງ ເພື່ອທີ່ຈະໄດ້ມານ້ອມສົ່ງຈິດວິນຍານຂອງພະເດດພະຄຸນຍາທ່ານເພິ່ນເທື່ອສຸດທ້າຍ. ເລີ່ມເວລາຢູ່ຕອນພາກບ່າຍ ກໍຄື 13 ໂມງເປັນຕົ້ນໄປ ຍາດໂຍມເຮົາເນາະ. ຖ້າຢາກມາຕອນເຊົ້າກໍໄດ້ ຍາດໂຍມເຮົາ. ຕອນເຊົ້າເວລາທາງການກໍແມ່ນ 9 ໂມງ 00 ເປັນຕົ້ນໄປ ກໍເລີ່ມເຮັດພິທີຢູ່ຫໍທຳມະສະພາ ເຄື່ອນສົບກໍປະມານຢູ່ຊ່ວງພາກບ່າຍ. ຈັ່ງຊັ້ນຝາກຍາດໂຍມເຮົາກົດໄລກົດແຊ ໃຫ້ພາກັນໄດ້ມາຮ່ວມນ້ອມສົ່ງດວງຈິດວິນຍານ ພະເດດພະຄຸນພະທ່ານເພິ່ນເທື່ອສຸດທ້າຍນຳກັນເດີ. ສາທຸ.